ໃນວັນທີ 10 ສິງຫາ 2026 ນີ້, ຈາກສະພາບຝົນຕົກຕິດຕໍ່ກັນຫຼາຍວັນ ເຮັດໃຫ້ເກີດມີນ້ຳຖ້ວມໃນບໍລິເວນເຂດຕ່ຳໃກ້ແຄມນ້ຳ. ຕໍ່ກັບສະພາບການດັ່ງກ່າວ, ການນຳຂັ້ນເມືອງ ຮ່ວມກັບຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ນຳໂດຍທ່ານ ສຸລິຈັນ ທ່ຽງຈັນໄຊ ຮອງປະທານຄະນະກຳມະການປົກຄອງເມືອງປາກຊັນ, ຫົວໜ້າຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ພ້ອມຄະນະ ໄດ້ລົງຕິດຕາມກວດກາ ຊຸກຍູ້ໃຫ້ພໍ່ແມ່ປະຊາຊົນກຽມພ້ອມ, ວາງແຜນຮັບມື ເພື່ອກຽມອົບພະຍົບເຄື່ອງຂອງທີ່ມີຄ່າຂອງປະຊາຊົນ, ລວມເຖິງສັດລ້ຽງ ເປັນຕົ້ນແມ່ນງົວຄວາຍ ຂຶ້ນມາໄວ້ບ່ອນທີ່ສູງ. ພ້ອມກັນນັ້ນ, ຄະນະໄພພິບັດຂັ້ນເມືອງ ຍັງໄດ້ປຸກລະດົມໃຫ້ພໍ່ແມ່ປະຊາຊົນໃຫ້ມີສະຕິເຝົ້າລະວັງຕໍ່ສະພາບດິນຟ້າອາກາດ. ໃນການລົງຕິດຕາມໃນຄັ້ງນີ້ ລວມມີສອງບ້ານຄື ໜຶ່ງ ບ້ານສີບຸນເຮືອງ, ສອງ ບ້ານທ່າບໍ່ ເມືອງປາກຊັນ. ນອກຈາກນັ້ນ, ທາງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ຍັງໄດ້ລົງກວດກາເສັ້ນທາງທີ່ເປ່ເພເສຍຫາຍ ທີ່ຖືກຜົນກະທົບຈາກຝົນຕົກຕິດຕໍ່ກັນຫຼາຍວັນ ເປັນຕົ້ນແມ່ນ ທາງເຂົ້າບ້ານຫ້ວຍຊາຍ, ບ້ານບົງ. ຕໍ່ກັບສະພາບການດັ່ງກ່າວ, ທາງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງປາກຊັນ ໄດ້ເກັບກຳຂໍ້ມູນລາຍລະອຽດ ເພື່ອນຳມາລາຍງານໃຫ້ຂັ້ນເທິງຮັບຊາບ.